ໃນວັນທີ 27 ພຶດສະພາ 2026 ໄດ້ມີກອງປະຊຸມປຶກສາຫາລືກ່ຽວກັບແຜນງານການຮ່ວມມືໃນຕໍ່ໜ້າ ຕາງໜ້າກະຊວງການເງິນ ນຳໂດຍທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍຄະນະ, ຕາງໜ້າຈາກຄະນະຜູ້ແທນຈີນ ນຳໂດຍທ່ານ ຫຼີ ສຽວຈຸນ ຄະນະອະທິການບໍດີ, ຫົວໜ້າພາກວິຊາການບັນຊີ ມະຫາວິທະຍາໄລຢຸນນານ ຈາກ ສປ ຈີນ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ທ່ານ ສົມຈິດ ຄຳມຸງຄຸນ ໄດ້ມີຄຳເຫັນວ່າ ຄະນະຮັບຜິດຊອບການຮ່ວມມືລະຫວ່າງກະຊວງການເງິນລາວ ແລະ ມະຫາວິທະຍາໄລເສດຖະກິດການເງິນຢຸນນານ ສປ ຈີນ ໄດ້ມີການຄົ້ນຄວ້າຫາລືໃນການກຳນົດແຜນງານການຮ່ວມມື ກໍຄືຄວາມຕ້ອງການການຊ່ວຍເຫຼືອຈາກມະຫາວິທະຍາໄລດັ່ງກ່າວ. ດັ່ງນີ້, ສະເໜີໃຫ້ມະຫາວິທະຍາໄລຢຸນນານ ຊ່ວຍໃນດ້ານການຝຶກອົບຮົມດ້ານການຄຸ້ມຄອງການເງິນແຫ່ງລັດໃຫ້ເປັນທັນສະໄໝ, ວຽກງານການປະກັນໄພ, ສະເໜີໃຫ້ມີການແລກປ່ຽນບົດຮຽນປະສົບການດ້ານການຄຸ້ມຄອງລາຍຮັບລາຍຈ່າຍ, ແລກປ່ຽນບົດຮຽນການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ສະເໜີຂໍທຶນຍົກລະດັບພະນັກງານໄປສຶກສາຂັ້ນປະລິນຍາໂທ ແລະ ປະລິນຍາເອກ. ທ່ານ ຫຼີ ສຽວຈຸນ ໄດ້ມີຄຳເຫັນວ່າ ຈຸດປະສົງຂອງຄະນະຜູ້ແທນມະຫາວິທະຍາໄລເສດຖະກິດການເງິນຢຸນນານ ສປ ຈີນ ມາຢ້ຽມຢາມກະຊວງການເງິນລາວໃນຄັ້ງນີ້ ກໍແມ່ນປະຕິບັດຕາມແຜນກອບຮ່ວມ MOU ທີ່ສອງຝ່າຍເຊັນຮ່ວມກັນນັ້ນ ໃຫ້ປາກົດຜົນເປັນຈິງ, ຊຶ່ງມີຄາດໝາຍລວມຄື ທາງມະຫາວິທະຍາໄລຢຸນນານ ຈະຊ່ວຍຢັ້ງຢືນບັດພະນັກງານກ່ຽວກັບການບັນຊີ, ຈະຊ່ວຍກະຊວງການເງິນໃນການຄົ້ນຄວ້າອອກແບບມາດຖານການບັນຊີ, ຊ່ວຍຍົກລະດັບມາດຖານຄູ່ມືການຮຽນການສອນດ້ານວິຊາການບັນຊີ. ຈຸດປະສົງສຳຄັນໜຶ່ງກໍຄື ມາສຶກສາຂໍ້ມູນຄວາມເປັນໄປໄດ້ ເພື່ອຈະເປີດສາຂາມະຫາວິທະຍາໄລເສດຖະກິດການເງິນຢຸນນານ ສປ ຈີນ ຢູ່ ສປປ ລາວ, ໂດຍຈະສົ່ງຊ່ຽວຊານຄູສອນຈາກມະຫາວິທະຍາໄລມາສິດສອນຢູ່ລາວ. ພ້ອມນັ້ນ, ທ່ານຍັງໄດ້ເອກະພາບ ແລະ ຍິນດີສະໜັບສະໜູນທຸກຂໍ້ສະເໜີ ແລະ ພ້ອມໃຫ້ການຊ່ວຍເຫຼືອລັດຖະບານລາວ ແລະ ຈະໄດ້ສືບຕໍ່ລົງເລິກເຮັດວຽກກັບກົມກ່ຽວຂ້ອງຢ່າງລະອຽດ ເພື່ອນຳເອົາຂໍ້ມູນໄປຄົ້ນຄວ້າສັງລວມ ເພື່ອສະເໜີຕໍ່ການນຳຂັ້ນສູງ ສປ ຈີນ ພິຈາລະນາຕາມລຳດັບ. ຫວັງຢ່າງຍິ່ງວ່າ ດ້ວຍສາຍພົວພັນການຮ່ວມມືອັນພິເສດ, ຄູ່ຮ່ວມຊະຕາກຳອັນດຽວທີ່ດີຕະຫຼອດມາ, ບັນດາແຜນງານການຮ່ວມມືຂອງສອງຝ່າຍໃນຄັ້ງນີ້ ແລະ ຕໍ່ໜ້າຈະສາມາດເກີດດອກອອກຜົນ, ປາກົດຜົນທີ່ດີຂຶ້ນເປັນກ້າວໆ.